ສະບາຍດີທ່ານຜູ້ຟັງທຸກໆທ່ານ, ຍິນດີຕ້ອນຮັບກັບເຂົ້າສູ່ລາຍການພອດແຄສ ຫວນຄືນປະຫວັດສາດລາວ, ພະເຈົ້າໄຊຍະເສດຖາທິລາດ. ທ່ານຜູ້ຟັງເຄີຍຄິດບໍ່ວ່າ ເຈົ້າຊີວິດທີ່ຂຶ້ນຄອງລາດຕອນອາຍຸພຽງແຕ່ 14 ປີ ຈະຕ້ອງປະເຊີນໜ້າກັບການລັດຖະປະຫານຕັ້ງແຕ່ມື້ທຳອິດທີ່ກັບຄືນບ້ານ ແລະ ຍັງຕ້ອງສູນເສຍຂຸນນາງຄົນສຳຄັນທີ່ໄວ້ໃຈ ຍ້ອນການໃສ່ຮ້າຍປ້າຍສີ? ເລື່ອງລາວຂອງສົມເດັດພະໄຊຍະເສດຖາທິລາດເຈົ້າ ໃນຊ່ວງຕົ້ນຂອງການປົກຄອງ ແມ່ນເຕັມໄປດ້ວຍການຕໍ່ສູ້ເພື່ອຍາດເອົາອຳນາດ ແລະ ປົກປ້ອງສັກສີຂອງອານາຈັກ. ສະບາຍດີ, ຂ້າພະເຈົ້າວຽງ, ຜູ້ດຳເນີນລາຍການ, ແລະ ມື້ນີ້ພວກເຮົາມີແຂກຄົນພິເສດທີ່ຈະມາຮ່ວມໄຂປະເດັນສຳຄັນໃນປະຫວັດສາດລາວ. ສະບາຍດີອາຈານນ້ອຍ. ສະບາຍດີວຽງ ແລະ ສະບາຍດີທ່ານຜູ້ຟັງທຸກໆຄົນ. ກ່ອນທີ່ເຮົາຈະເຂົ້າເຖິງເລື່ອງລາວຂອງສົມເດັດພະໄຊຍະເສດຖາທິລາດເຈົ້າ, ວຽງເອງຢາກຮູ້ວ່າ ເຮົາເອົາຂໍ້ມູນປະຫວັດສາດມາເຮັດເປັນຄອນເທັນນີ້ ແມ່ນເອົາມາຈາກເອກະສານສະບັບໃດໃນແຕ່ລະເອພິໂສດທີ່ຜ່ານມາ? ຂໍ້ມູນຫຼັກໆທີ່ເອົາມາເລົ່ານີ້ ແມ່ນໄດ້ມາຈາກໜັງສືປະຫວັດສາດລາວ ແຕ່ບູຮານເຖິງ 1946 ຂອງທ່ານມະຫາສີລາ ວິລະວົງ. ແມ່ນບໍ່? ເອີ ຫາກະເຫັນຂ່າວຢູ່ເຟສບຸກ ເພິ່ນຈັດສະຫຼອງຄົບຮອບ 120 ປີ ລະນຶກເຖິງຜົນງານ ແລະ ຄຸນງາມຄວາມດີຂອງມະຫາສີລາ ວິລະວົງ ໃນລະຫວ່າງວັນທີ 25 ເຖິງ 26 ຕຸລາ 2025 ນີ້. ແມ່ນແລ້ວວຽງ. ໂອເຄ ຮູ້ລະຊັ້ນນະ. ຊັ້ນເຮົາມາເລື່ອງລາວຫວນຄືນປະຫວັດສາດຂອງເຮົາກັນເລີຍ. ມື້ນີ້ພວກເຮົາຈະມາເບິ່ງວິໄສທັດ ແລະ ຄວາມເດັດຂາດຂອງພະໄຊຍະເສດຖາທິລາດເຈົ້າ ໃນຖານະທີ່ເປັນຜູ້ປົກຄອງສອງນະຄອນໃຫຍ່ ຊຽງໃໝ່ ແລະ ຊຽງທອງ, ແຕ່ກໍຕ້ອງສູ້ກັບໄພພາຍໃນ ແລະ ພາຍນອກ. ກ່ອນທີ່ເຮົານຳສະເໜີເລື່ອງລາວຂອງພະເຈົ້າໄຊຍະເສດຖາທິລາດເຈົ້າ, ເຮົາຂໍເລົ່າຕອນເດີມທີ່ຜ່ານມາກ່ຽວກັບຄວາມສຳພັນທັງສາມກະສັດ ເຈົ້າວິສຸລາດ, ພະໂພທິສາລາດເຈົ້າ ແລະ ສົມເດັດພະໄຊຍະເສດຖາທິລາດເຈົ້າ, ໂດຍທັງສາມພະອົງມີຄວາມສຳພັນກັນແບບພໍ່, ລູກ ແລະ ຫຼານ. ເຈົ້າວິສຸລາດແມ່ນພະບິດາຂອງພະໂພທິສາລາດເຈົ້າ, ພະໂພທິສາລາດເຈົ້າແມ່ນພະລາຊະໂອລົດຂອງເຈົ້າວິສຸລາດ, ສົມເດັດພະໄຊຍະເສດຖາທິລາດເຈົ້າ ພະນາມເດີມແມ່ນເຈົ້າເສດຖະວັງສູ ແມ່ນພະລາຊະໂອລົດອົງໃຫຍ່ຂອງພະໂພທິສາລາດເຈົ້າ. ມື້ນີ້ພວກເຮົາມາເຈາະເລິກຍຸກສະໄໝຂອງສົມເດັດພະໄຊຍະເສດຖາທິລາດເຈົ້າ, ຕັ້ງແຕ່ການຂຶ້ນຄອງລາດຢູ່ຊຽງໃໝ່, ການກັບຄືນສູ່ຊຽງທອງ, ວິກິດການສືບທອດບັນລັງ, ຈົນເຖິງການສູ້ຮົບເພື່ອຍາດເອົາຊຽງໃໝ່ຄືນ. ຟັງຈົບຕອນນີ້, ທ່ານຜູ້ຟັງຈະໄດ້ຮັບຄວາມເຂົ້າໃຈເລິກເຊິ່ງກ່ຽວກັບການຈັດການການເມືອງອັນສັບສົນໃນສະຕະວັດທີ 16. ກ່ອນອື່ນ, ເຮົາມາຮັບຮູ້ຫົວຂໍ້ກ່ຽວກັບການກັບຄືນສູ່ຊຽງທອງ ແລະ ວິກິດການສືບທອດ. ນ້ອຍ, ພວກເຮົາຮູ້ວ່າພະອົງມີພະນາມເດີມວ່າ ເຈົ້າເສດຖະວັງໂສ. ຕອນທີ່ພະອົງຂຶ້ນຄອງລາດຢູ່ຊຽງໃໝ່, ພະອົງມີພະຊົນໄດ້ຈັກປີ? ພະອົງຂຶ້ນຄອງລາດຢູ່ຊຽງໃໝ່ ຕາມຄຳຂໍຂອງເສນາມົນຕີຊຽງໃໝ່ ໃນປີ ຄ.ສ. 1548, ເຊິ່ງຕອນນັ້ນພະອົງມີພະຊົນໄດ້ 14 ປີ. ພະອົງເປັນພະລາຊະໂອລົດອົງໃຫຍ່ຂອງພະເຈົ້າໂພທິສາລາດເຈົ້າ ແລະ ພະມານດາແມ່ນພະລາຊະທິດາຂອງພະເຈົ້າແຜ່ນດິນນະຄອນຊຽງໃໝ່. ຈາກນັ້ນໃນປີ ຄ.ສ. 1550 ພະລາຊະບິດາຂອງພະອົງກໍສະເດັດສຸລະຄົດ. ພະອົງເສຍພະໄທຫຼາຍ, ຈຶ່ງມອບບ້ານເມືອງຊຽງໃໝ່ໃຫ້ພະຍາກົງກາງລາດ ຜູ້ເປັນລຸງຮັກສາ, ແລ້ວຍົກພົນກັບຄືນມານະຄອນຊຽງທອງ ເພື່ອຖວາຍພະເພີງສົບ. ແຕ່ການກັບມາຄັ້ງນີ້ມັນບໍ່ໄດ້ງ່າຍເລີຍແມ່ນບໍ່ນ້ອຍ? ບໍ່ງ່າຍເລີຍ. ໃນຂະນະທີ່ພະອົງກຳລັງຈັດການສົບຂອງພະລາຊະບິດາຢູ່ນັ້ນ, ພວກເສນາພາຍໃຕ້ ນຳໂດຍພະຍາວຽງ, ແສນມະໂຮງ ແລະ ກວານຄຳພ້າ, ພວກເຂົາພ້ອມກັນຄິດວ່າຈະເອົາພະລ້ານຊ້າງຂຶ້ນເປັນພະເຈົ້າແຜ່ນດິນແທນ, ເປັນການລັດຖະປະຫານຢ່າງກະທັນຫັນ. ໂອ້ໂຫ! ພະອົງຈັດການກັບພວກກະບົດເຫຼົ່ານີ້ແນວໃດນ້ອຍ? ພະອົງໄດ້ຊາບເລື່ອງ, ພະອົງຈຶ່ງມີພະລາຊະອາດຍາສັ່ງໃຫ້ພະຍາສະຫຼະສັດທຳມະໄຕໂລກ ຍົກພົນລົງມາກຳຈັດ. ພະຍາສະຫຼະສັດທຳມະໄຕໂລກໄດ້ສູ້ຮົບຢູ່ແກ້ງສາ ແລະ ພວກພະຍາວຽງກໍຕ້ານທານບໍ່ໄດ້, ຈຶ່ງພາກັນເອົາພະລ້ານຊ້າງໜີລົງໄປເມືອງກະບອງ ທ່າແຂກ. ແຕ່ໂຊກບໍ່ດີສຳລັບພວກກະບົດ, ພະຍານະຄອນເມືອງກະບອງໄດ້ຈັບເອົາຄົນທັງສາມຄົນທີ່ເປັນຕົ້ນຄິດ, ພະຍາວຽງ, ກວານດຳພ້າ ແລະ ແສນມະໂຮງ, ສົ່ງໃຫ້ພະຍາສະຫຼະສັດທຳມະໄຕໂລກປະຫານຊີວິດໝົດ. ເປັນການຕັດສິນໃຈທີ່ເດັດຂາດທີ່ສຸດ. ແຕ່ສຳລັບພະລ້ານຊ້າງ, ພະອົງໃຫ້ຄວາມເມດຕາແມ່ນບໍ່? ແມ່ນແລ້ວ, ສົມເດັດພະໄຊຍະເສດຖາທິລາດເຈົ້າ ໄດ້ຊົງພະກະລຸນາອະໄພໂທດໃຫ້ແກ່ພະລ້ານຊ້າງ ແລະ ໄດ້ມອບໃຫ້ໄປຢູ່ກັບພະຍາແສນເມືອງ. ພາຍຫຼັງຈັດບ້ານເມືອງສະຫງົບແລ້ວ, ພະອົງກໍໄດ້ອະພິເສກຂຶ້ນເປັນເຈົ້າແຜ່ນດິນນະຄອນຊຽງທອງອີກຄັ້ງ. ຕອນຕໍ່ມາກ່ຽວກັບການຕັ້ງສູນກາງການປົກຄອງໃໝ່. ພາຍຫຼັງການຄອງລາດຢູ່ຊຽງທອງແລ້ວ, ພະອົງໄດ້ເລີ່ມຈັດການປົກຄອງເມືອງຕ່າງໆ. ນ້ອຍຊ່ອຍອະທິບາຍແດ່ວ່າ ເມືອງວຽງຈັນໄດ້ມີບົດບາດສຳຄັນຂຶ້ນມາແນວໃດ? ພະອົງໄດ້ຊົງແຕ່ງພະຍາສີສັດທຳມະໄຕໂລກ ຜູ້ທີ່ມີຜົນງານປາບກະບົດ ຂຶ້ນເປັນພະຍາສັນທະບູລີສີສັດທຳມະໄຕໂລກ ແລະ ພະອົງກໍມີພະກະລຸນາໃຫ້ພະຍາສັນທະບູລີມານັ່ງຢູ່ວຽງຈັນ. ການສົ່ງໄປຄອງວຽງຈັນນີ້ໝາຍຄວາມວ່າແນວໃດ? ນັ້ນສະແດງເຖິງຄວາມສຳຄັນຂອງວຽງຈັນໃນຍຸກນັ້ນ. ພະຍາສັນທະບູລີໄດ້ຖືກມອບໝາຍໃຫ້ປົກຄອງເມືອງໃຫຍ່ແຫ່ງນີ້ ພ້ອມທັງບັນດາເມືອງລາຍອ້ອມ ເຊັ່ນ ຊຽງຄານ, ແກ່ນທ້າວ, ໜອງເກ, ເມືອງນ້ຳພະນ້ຳຮຸ່ງ, ຊຽງສາ, ເມືອງຫ້ວຍຫຼວງ ແລະ ວຽງຄຳ. ພະຍາສັນທະບູລີຈຶ່ງສ້າງວັດຂຶ້ນສອງແຫ່ງຢູ່ທີ່ນັ້ນ ຄື ວັດພະຍາ, ວັດເພວັດທຸບມືນມີ ແລະ ວັດສັນທະບູລີສີສັດທຳມະໄຕໂລກ, ວັດຈັນທຸກມື້ນີ້. ໂອ້ໂຫ ເມືອງວຽງຈັນໄດ້ເປັນສູນກາງການປົກຄອງທີ່ສຳຄັນຕັ້ງແຕ່ຕອນນັ້ນແລ້ວ. ແຕ່ເຖິງວ່າບ້ານເມືອງສະຫງົບ, ຍັງມີຄົນພະຍາຍາມກະບົດເອົາພະລ້ານຊ້າງໄປອີກແມ່ນບໍ່? ແມ່ນແລ້ວ, ຍັງມີການພະຍາຍາມລັກພາຕົວພະລ້ານຊ້າງໜີໄປເມືອງອະຍຸດທະຍາ. ມີຊາຍຄົນໜຶ່ງຊື່ວ່າ ເຊລົມນາ ເປັນຊາວຂະເໝນ ແລະ ເປັນຄົນມີວິຊາອາຄົມດີ, ໄດ້ຊັກຊວນພະຍາສຸລະເທບ ຈາຄອງຊ້າງ ແລະ ທ້າວຊຽງໃໝ່ ນ້ອງຊາຍຂອງແມ່ພະລ້ານຊ້າງ ໃຫ້ຮ່ວມກັນຄິດ. ແຕ່ໂຊກດີທີ່ພະຍາແສນເມືອງຮູ້ລະຫັດ ແລະ ຈັບໄດ້, ຈຶ່ງໃຫ້ປະຫານຊີວິດພວກກະບົດເຫຼົ່ານັ້ນໝົດ. ຈາກວຽກງານພາຍໃນ ມາເຖິງວຽກງານທີ່ກ່ຽວພັນກັບອານາຈັກຊຽງໃໝ່, ເປັນຫຍັງພະອົງຈຶ່ງກັບໄປຕີຊຽງໃໝ່ອີກຄັ້ງ? ໃນຫົວຂໍ້ສົງຄາມຊຽງໃໝ່ ແລະ ຄວາມຂັດແຍ່ງພາຍໃນ 1555 ເຖິງ 1556. ມັນເລີ່ມມາຈາກປີ ຄ.ສ. 1551 ພະອົງໄດ້ແຈ້ງໄປທາງຊຽງໃໝ່ວ່າ ຈະບໍ່ກັບຄືນໄປປົກຄອງແລ້ວ ແລະ ມອບໃຫ້ພະນາງເຈົ້າສິລະປະພາເບິ່ງແຍງ. ແຕ່ພວກເສນາມົນຕີຊຽງໃໝ່ກໍເກີດວິວາດຍາດແຍ່ງກັນ. ຈົນມາເຖິງປີ 1553 ພວກເສນາມົນຕີຊຽງໃໝ່ພ້ອມກັນໄປເຊີນເອົາເຈົ້າເມກຸຕິທີ່ບວດຢູ່ໃຫ້ລາເພດຂຶ້ນເປັນເຈົ້າແຜ່ນດິນ. ເມື່ອພະອົງຊາບ, ພະອົງຄົງໂກດຫຼາຍແມ່ນບໍ່? ຖືກຕ້ອງ. ພະອົງຊົງພະພິໂລດເປັນອັນມາກ. ພະອົງຖືວ່າເມືອງຊຽງໃໝ່ເປັນຂອງພະອົງຢູ່. ດັ່ງນັ້ນ, ໃນປີ 1555 ພະອົງຈຶ່ງຍົກພົນໂຍທາຂຶ້ນໄປຕີນະຄອນຊຽງໃໝ່. ເຫດການສຳຄັນໃນສົງຄາມນີ້ມີຫຍັງແດ່? ມີການສູ້ຮົບທີ່ດຸເດືອດ. ພະຍາໄຊຍະເສນຂອງຝ່າຍຊຽງໃໝ່ໄດ້ຂີ່ຊ້າງຂົນເມືອງງອຍ ຊົງຜ່ານມາທາງບ້ານດ່ານ, ແຕ່ກໍໄດ້ພົບກັບພະຍາຍົດສະກຽນ, ພາຍຫຼັງແມ່ນພະຍາແສນສະຫຼິນ ຂີ່ຊ້າງກຳແພງຈັກເຂົ້າສົ່ງ, ຊ້າງຂົນເມືອງງອຍລົ້ມລົງນ້ຳ ແລະ ພະຍາຍົດສະກຽນກໍໄດ້ສັງຫານພະຍາໄຊຍະເສນກັບຫົວຊ້າງ. ນັ້ນເປັນໄຊຊະນະທີ່ສຳຄັນ, ແຕ່ແລ້ວຄວາມຂັດແຍ່ງພາຍໃນກໍເກີດຂຶ້ນອີກແມ່ນບໍ່? ເລື່ອງຂອງພະຍາຈັນທະບູລີ, ຜູ້ທີ່ເຄີຍມີຄຸນງາມຄວາມດີມານັ້ນ, ເກີດຫຍັງຂຶ້ນກັບເພິ່ນ? ເປັນເລື່ອງທີ່ໂສກເສົ້າ. ພະອົງໄດ້ສັ່ງໃຫ້ພະຍາສັນທະບູລີສີສັດທຳມະໄຕໂລກ ແລະ ພະຍາແສນລຸງ ໄປຕີແສນນ້ອຍທີ່ໜີໄປເມືອງຊຽງແສນ. ແຕ່ໃນເວລານັ້ນ ພະຍາທັກອິນມີຄວາມຄຽດແຄ້ນໃຫ້ພະຍາຈັນທະບູລີຢູ່ແລ້ວ. ພະຍາທັກອິນຈຶ່ງຫາເຫດ ແລະ ກ່າວຫາພະຍາຈັນທະບູລີວ່າເປັນໃຈກະບົດເຂົ້າກັບແສນນ້ອຍ. ພະຍາທັກອິນໄດ້ວາງອຸບາຍປຶກສາກັບພະຍາຈັນທະບູລີວ່າ ການເສິກນີ້ໜັກໜ່ວງ, ເຫັນວ່າຈະເອົາຊຽງໃໝ່ບໍ່ໄດ້, ຂໍໃຫ້ເລີກທັບກັບຄືນກ່ອນ. ພະຍາຈັນທະບູລີຫຼົງເຊື່ອ ແລະ ເຂົ້າໄປທູນພະໄຊຍະເສດຖາທິລາດເຈົ້າຕາມທີ່ປຶກສາ. ໂອ້ຍ, ນີ້ແມ່ນການຫຼອກລວງ, ແລ້ວພະອົງເຊື່ອບໍ່? ສົມເດັດພະໄຊຍະເສດຖາທິລາດເຈົ້າຊົງພະພິໂລດ ແລະ ມີພະລາຊະອາດຍາສັ່ງໃຫ້ຕຳຫຼວດຫຼວງກຸມເອົາພະຍາຈັນທະບູລີໄປຂ້າເສຍ. ເປັນການສູນເສຍຂຸນນາງຄົນສຳຄັນ, ຍ້ອນການໃສ່ຮ້າຍປ້າຍສີ. ຫຼັງຈາກນັ້ນ, ສະຖານະການກັບຊຽງໃໝ່ກໍປ່ຽນໄປ, ເພາະມີການເຂົ້າມາແຊກແຊງຂອງພະມ້າ. ແສນນ້ອຍທີ່ໜີໄປນັ້ນ, ເພິ່ນໄປຂໍຄວາມຊ່ວຍເຫຼືອຈາກໃຜ? ແສນນ້ອຍໄດ້ໜີໄປເມືອງຕອງອູ ຫົງສາວະດີ ແລະ ໄດ້ໄປເຊີນພະເຈົ້າຫົງສາວະດີບຸເລງນອງ ມັນທາຕຸລາດ ໃຫ້ຍົກທັບມາຕີເອົານະຄອນຊຽງໃໝ່. ເມື່ອພະເຈົ້າຫົງສາວະດີຕີຊຽງໃໝ່ໄດ້ແລ້ວ, ກໍສົ່ງລາຊະສານພານນ້ອຍມັງເສັງມາຖວາຍພະໄຊຍະເສດຖາທິລາດເຈົ້າທີ່ເມືອງຊຽງແສນ. ເນື້ອໃນສານວ່າແນວໃດ? ມັນແມ່ນການຂົ່ມຂູ່ບໍ່? ພະເຈົ້າຫົງສາວະດີອ້າງວ່າ ເມືອງຊຽງໃໝ່ເປັນເມືອງລູກເຮົາ. ເວົ້າງ່າຍໆຄື ເພິ່ນອ້າງສິດທິຄວາມເປັນເຈົ້າຂອງຜ່ານການຍຶດຄອງ. ແລ້ວພະໄຊຍະເສດຖາທິລາດເຈົ້າຕອບກັບໄປຢ່າງໃດ? ພະອົງຍອມແພ້ງ່າຍໆບໍ່? ພະອົງຕອບກັບໄປຢ່າງສະຫຼາດ. ພະອົງຊົງແຕ່ງໃຫ້ແສນແຂກເອົາຊ້າງໄຕພົບໄປຖວາຍພະເຈົ້າມັນທາຕຸລາດ, ພ້ອມທັງພະລາຊະສານທີ່ກ່າວວ່າ ເມືອງຊຽງໃໝ່ນີ້ຫາກແມ່ນເມືອງເຮົາຜູ້ລູກແທ້. ພະອົງໄດ້ອະທິບາຍວ່າ ທີ່ຜ່ານມາພະອົງຝາກບ້ານເມືອງໄວ້ກັບພະສົງ ແລະ ເສນາທັງຫຼາຍ, ແຕ່ພວກເຂົາບໍ່ຢູ່ໃນສັດຈະ. ແລະ ຂໍ້ສະຫຼຸບທີ່ສຳຄັນຄື ບັດນີ້ເຮົາໄດ້ເມືອງຊຽງໃໝ່ແລ້ວ, ເຮົາຂໍຖວາຍມອບໃຫ້ແກ່ພໍ່ເຮົາເຖີດ. ເຮົາຈັກລ່ອງເມືອເມືອງລ້ານຊ້າງດັ່ງເກົ່າແລ. ນີ້ແມ່ນການລາຖອຍທາງຍຸດທະສາດທີ່ປ່ຽນເປັນການມອບໃຫ້ຢ່າງມີກຽດ. ເປັນການຕອບທີ່ຫຼັກແຫຼມແທ້ໆ. ແລ້ວພະເຈົ້າຫົງສາວະດີບໍ່ພໍໃຈບໍ່? ພະເຈົ້າຫົງສາວະດີຄິດຈະຫຼອກລວງຈັບເອົາພະອົງ, ຈຶ່ງບອກໃຫ້ນ້ອຍມັງເຈ້ຍກັບໄປເຊີນພະໄຊຍະເສດຖາທິລາດເຈົ້າໄປເອົານະຄອນຊຽງໃໝ່ຄືນ. ແຕ່ພະອົງຊົງຊາບແຜນການ, ຈຶ່ງໃຫ້ຈັບເອົານ້ອຍມັງເຈ້ຍໄວ້ ແລະ ເລີກທັບກັບຄືນມານະຄອນຊຽງທອງ. ແລ້ວພະມ້າກໍຕາມມາເອົາຕົວລາຊະທູດຄືນແມ່ນບໍ່? ແມ່ນແລ້ວ, ພະເຈົ້າຫົງສາວະດີສັ່ງໃຫ້ອິມເມເປັນແມ່ທັບຍົກພົນຕິດຕາມມາ. ພະມ້າມາທັນຢູ່ແຄມແດນເມືອງ ແລະ ໄດ້ເຂົ້າຕີກວາງລະຫວ່າງຫຼັງ. ພວກເຂົາຈັບໄດ້ພະຍາກາງສີວິໄຊ, ແສນຊ້າງທາວ, ແສນໄຊຍະໂຊດ, ພ້ອມທັງນ້ອຍມັງເຈ້ຍ, ລາຊະທູດກັບຄືນໄປ. ຟັງມາຮອດນີ້ກໍເຫັນໄດ້ວ່າຍຸກສະໄໝຂອງພະໄຊຍະເສດຖາທິລາດເຕັມໄປດ້ວຍເລື່ອງທີ່ໜ້າຕື່ນເຕັ້ນ. ແມ່ນແລ້ວ, ຈາກຂໍ້ມູນທີ່ເຮົາໄດ້ສຶກສາມານີ້, ເຮົາສາມາດສະຫຼຸບໄດ້ວ່າ ໜຶ່ງ, ພະອົງເປັນຜູ້ປົກຄອງທີ່ເດັດຂາດ, ຕັດສິນໃຈໄວໃນການປາບປາມພວກກະບົດທັງພາຍໃນພະຍາວຽງ ແລະ ໃນນະຄອນລູກຫຼານຊຽງໃໝ່. ສອງ, ພະອົງໄດ້ສ້າງຄວາມໝັ້ນຄົງພາຍໃນ ໂດຍການຍົກໂທດໃຫ້ພະລ້ານຊ້າງ ແລະ ສ້າງສູນກາງການປົກຄອງທີ່ສຳຄັນຂຶ້ນທີ່ວຽງຈັນ ໂດຍການແຕ່ງຕັ້ງພະຍາຈັນທະບູລີ. ສາມ, ການສູນເສຍຄັ້ງໃຫຍ່ທີ່ເກີດຂຶ້ນ ຄືການປະຫານຊີວິດຂຸນນາງຄົນສຳຄັນ ເຊັ່ນ ພະຍາຈັນທະບູລີ ຍ້ອນການເຊື່ອຄຳໃສ່ຮ້າຍປ້າຍສີໃນຊ່ວງສົງຄາມຊຽງໃໝ່. ສີ່, ພະອົງໄດ້ສະແດງຄວາມສະຫຼາດໃນການປະເຊີນໜ້າກັບມະຫາອຳນາດຢ່າງຫົງສາວະດີ ໂດຍການຍອມຖອຍທາງຍຸດທະສາດຢ່າງມີກຽດ ເພື່ອຮັກສາຄວາມປອດໄພຂອງພະອົງ ແລະ ກອງທັບ. ຂໍຂອບໃຈນ້ອຍຫຼາຍໆ ທີ່ມາໃຫ້ຂໍ້ມູນທີ່ຄົມຊັດ ແລະ ເຮັດໃຫ້ປະຫວັດຕິສາດທີ່ເຕັມໄປດ້ວຍລາຍລະອຽດກາຍເປັນເລື່ອງທີ່ໜ້າຕິດຕາມ. ຂ້າພະເຈົ້າຮູ້ສຶກດີໃຈຫຼາຍທີ່ໄດ້ຮຽນຮູ້ກ່ຽວກັບການຈັດການອຳນາດອັນຊັບຊ້ອນນີ້. ດ້ວຍຄວາມຍິນດີ ວຽງ. ຢ່າລືມວ່າ ການສຶກສາປະຫວັດສາດຈະເຮັດໃຫ້ເຮົາເຂົ້າໃຈວ່າຜູ້ນຳໃນອະດີດໄດ້ເອົາຊະນະຄວາມທ້າທາຍທີ່ຍິ່ງໃຫຍ່ແນວໃດ ເພື່ອທີ່ເຮົາຈະມີປະເທດລາວມາຈົນຮອດທຸກມື້ນີ້. ຂໍຂອບໃຈທ່ານຜູ້ຟັງທຸກທ່ານທີ່ຕິດຕາມຟັງມາຈົນຈົບ. ຖ້າທ່ານມັກເນື້ອໃນປະຫວັດສາດແບບນີ້, ຢ່າລືມກົດ Subscribe, ກົດ Like ແລະ ແຊໃຫ້ໝູ່ເພື່ອນຟັງນຳເດີ້. ທ່ານສາມາດຄອມເມັນ ຫຼື ແນະນຳຫົວຂໍ້ປະຫວັດສາດທີ່ທ່ານສົນໃຈໃຫ້ພວກເຮົາໄດ້ຄົ້ນຄວ້າມາເລົ່າໃນຕອນຕໍ່ໄປນຳເດີ້. ມື້ນີ້ພວກເຮົາຂໍລາກັນໄປກ່ອນ. ພົບກັນໃໝ່ໃນຕອນຕໍ່ໄປຂອງ ຫວນຄືນປະຫວັດສາດລາວ. ສະບາຍດີ. ສະບາຍດີ.